ແຕ່ເດືອນທີ 7 2021 ຫາເດືອນ 10 ປີ 2025 ຢູ່ໃນທົ່ວປະເທດ ສາມາດມ້າງຄະດີໄດ້ທັງໝົດ 21,000 ກັບສາມເລື່ອງ, ຈັບຜູ້ຖືກຫາ 31,289 ຄົນ, ໃນນີ້ມີຍິງ 3,254 ຄົນ, ຄົນຕ່າງປະເທດ 938 ຄົນ, ເປັນປະເພດຍິງ 85 ຄົນ, ຍຶດເຮໂຣອິນໄດ້ທັງໝົດ 1,852 ກິໂລກຣາມ ຫຼືວ່າ 1 ໂຕນກັບ 852 ກິໂລກຣາມ, ຢາບ້າ 69 ໂຕນກັບ 261 ກິໂລກຣາມ, ຢາຝິ່ນ 574 ກິໂລກຣາມ, ຢາໄອ 17 ໂຕນກັບ 386 ກິໂລກຣາມ, ກັນຊາ 27 ໂຕນ 626 ກິໂລກຣາມ, ເຄຕາມິນ 7 ໂຕນ 972 ກິໂລກຣາມ, ໂຄເຄນ 4 ກິໂລກຣາມ, ຢາອີ 16,000 ເມັດ, 16,519 ເມັດກັບ 92 ກຣາມ, ແປ້ງຝຸ່ນປະສົມຢາເສບຕິດ 103 ໂຕນກັບ 348 ກິໂລ, ຄາເຟອິນ 168 ກຣາມ, ນ້ຳຢາສານເຄມີ 10 ກິໂລກຣາມ ບວກກັບ 101 ຟຸຍກັບ 905 ກະຕຸກ, ນ້ຳກົດ 9,400 ລິດ, ພາຫະນະລົດໃຫຍ່ 649 ຄັນ, ລົດຈັກ 3,377 ຄັນ ແລະ ເຮືອອີກຫ້າລຳ. ສອງ ດ້ານການສຳຫຼວດພືດທີ່ເປັນສານເສບຕິດ ແລະ ໂຄງການພັດທະນາທາງເລືອກທົດແທນການປູກຝິ່ນທີ່ມີສານເສບຕິດ. ໄດ້ລົງສຳຫຼວດເນື້ອທີ່ລັກລອບປູກຝິ່ນໃນປີ 2021 ຫາປີ 2025 ຢູ່ເກົ້າແຂວງພາກເໜືອ, ກວດພົບເນື້ອທີ່ລັກລອບປູກຝິ່ນ 5,656 ເຮັກຕາ, ທຳລາຍໄດ້ 2,029 ເຮັກຕາ. ໄດ້ອອກໃບຢັ້ງຢືນຮັບຮອງໃຫ້ບໍລິສັດເຂົ້າຮ່ວມໂຄງການປູກພືດທົດແທນການປູກຝິ່ນຢູ່ເຈັດແຂວງ, ທັງໝົດມີ 59 ບໍລິສັດ. ບໍລິສັດເຫຼົ່ານັ້ນໄດ້ສຸມໃສ່ຊຸກຍູ້ສົ່ງເສີມດ້ານສີມືແຮງງານ ແລະ ຈັດສັນອາຊີບໃຫ້ປະຊາຊົນໄດ້ 39 ເມືອງ, ມີ 1,444 ບ້ານ. ປະຊາຊົນໄດ້ຮັບຜົນປະໂຫຍດຫຼາຍກວ່າ 58,673 ຄອບຄົວ. ໄດ້ສົ່ງອອກກາເຟຂອງໂຄງການປູກພືດທົດແທນປູກຝິ່ນ ຢູ່ແຂວງຫົວພັນໃນປີ 2021 ຫາປີ 2025 ໃຫ້ແກ່ບໍລິສັດມາລອງໂກ ປະເທດຝຣັ່ງ ຈຳນວນ 269 ໂຕນກັບ 520 ກິໂລ, ມູນຄ່າ 1,378,298 ໂດລາສະຫະລັດ ແລະ ໄດ້ຂາຍຢູ່ພາຍໃນປະເທດຈຳນວນ 53.75 ໂຕນ, ມູນຄ່າ 2 ຕື້ 42,614,034 ກີບ. ນອກນັ້ນ, ໂຄງການຍັງໄດ້ມອບງົວແມ່ພັນໃຫ້ປະຊາຊົນລ້ຽງໃນ 19 ບ້ານ ສີ່ເມືອງ ຈຳນວນ 100 ໂຕ. ປັດຈຸບັນງົວທັງໝົດມີຢູ່ 354 ໂຕໃນ 19 ບ້ານ. ປະຊາຊົນໄດ້ຮັບຜົນປະໂຫຍດ 193 ຄອບຄົວ, ມູນຄ່າ 255,640,000 ກີບ. ປັດຈຸບັນໄດ້ຂະຫຍາຍໂຄງການປູກພືດທົດແທນປູກຝິ່ນ, ໄດ້ຮັບການຊ່ວຍເຫຼືອຈາກອົງການສະຫະປະຊາຊາດເພື່ອຄວບຄຸມຢາເສບຕິດ ໄປແຂວງຜົ້ງສາລີ ມີໜຶ່ງເມືອງ ຫົກບ້ານ 188 ຄອບຄົວທີ່ໄດ້ຮັບຜົນປະໂຫຍດ. ສາມ ດ້ານການບຳບັດປິ່ນປົວ ແລະ ຝຶກວິຊາຊີບໃຫ້ຜູ້ຕິດຢາເສບຕິດ. ໄດ້ສັ່ງລວມສະຖິຕິຜູ້ຕິດຢາເສບຕິດເຂົ້າມາປິ່ນປົວຢູ່ສູນປິ່ນປົວ ແລະ ຟື້ນຟູສຸຂະພາບຜູ້ຕິດຢາເສບຕິດ 15 ແຫ່ງ. ໃນໄລຍະປີ 2021 ຫາປີ 2025 ໄດ້ປິ່ນປົວມີທັງໝົດ 34,678 ຄົນ, ມີຍິງ 1,441 ຄົນ. ໃນນັ້ນປິ່ນປົວດີແລ້ວກັບຄືນບ້ານ ມີທັງໝົດ 20,301 ຄົນ, ມີຜູ້ຍິງ 969 ຄົນ. ສືບຕໍ່ປິ່ນປົວໃນປີ 2025 ມີ 3,582 ຄົນ, ມີຍິງ 132 ຄົນ. ໄດ້ປັບປຸງສາມສູນປິ່ນປົວຜູ້ຕິດຢາເສບຕິດ ຄືສູນບຳບັດປິ່ນປົວຢາເສບຕິດຢູ່ແຂວງຜົ້ງສາລີ, ແຂວງຊຽງຂວາງ ແລະ ສະຫວັນນະເຂດສຳເລັດ ແລະ ກໍ່ສ້າງສອງສູນ ຄືສູນບຳບັດປິ່ນປົວຢາເສບຕິດຢູ່ແຂວງເຊກອງ ແລະ ສູນບຳບັດປິ່ນປົວຢາເສບຕິດຢູ່ແຂວງວຽງຈັນ ຊຶ່ງໄດ້ຮັບທຶນຊ່ວຍເຫຼືອຫຼ້າຈາກ ສສ ຫວຽດນາມ ໃນຈຳນວນມູນຄ່າ 200 ກວ່າຕື້, ປັດຈຸບັນໄດ້ສຳເລັດ ແລະ ມອບຮັບແລ້ວ. ໄດ້ສ້າງໜ່ວຍງານປິ່ນປົວ ແລະ ໃຫ້ຄຳປຶກສາຜູ້ຕິດຢາເສບຕິດຂັ້ນຊຸມຊົນຢູ່ໂຮງໝໍເມືອງ ທັງໝົດມີຢູ່ 28 ແຫ່ງ ຂອງຫົກແຂວງ ຄື ໄຊຍະບູລີ, ວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ຢູ່ນະຄອນຫຼວງວຽງຈັນ. ມີຜູ້ເຂົ້າຮັບຄຳປຶກສາທັງໝົດ 2,567 ຄົນ, ມີຜູ້ຍິງ 163 ເທື່ອຄົນ. ປັດຈຸບັນ ພະນັກງານກຳລັງທົດລອງ ແລະ ຂະຫຍາຍໜ່ວຍງານປິ່ນປົວໃຫ້ຄຳປຶກສາຜູ້ຕິດຢາເສບຕິດຂັ້ນຊຸມຊົນໄປຫົກເມືອງຂອງແຂວງຫົວພັນ. ແລະ ລົງປະເມີນກຸ່ມຜູ້ໃຊ້ຢາເສບຕິດສັກເຂົ້າທາງເສັ້ນເລືອດຢູ່ຫົກແຂວງ ຄືແຂວງອຸດົມໄຊ, ບໍ່ແກ້ວ, ຫົວພັນ, ບໍລິຄຳໄຊ, ສະຫວັນນະເຂດ ແລະ ນະຄອນຫຼວງ ແລະ ໄດ້ລົງເຮັດການສຳຫຼວດປັດໄຈນຳໄປສູ່ການຊົມໃຊ້ສິ່ງເສບຕິດຢູ່ຫົກແຂວງ ຄືແຂວງຫົວພັນ, ອຸດົມໄຊ, ນະຄອນຫຼວງວຽງຈັນ, ຄຳມ່ວນ, ເຊກອງ ແລະ ສະຫວັນນະເຂດ. ສີ່ ດ້ານການກວດພິສູດ ແລະ ວິໄຈຢາເສບຕິດ ໄດ້ກວດ ແລະ ວິໄຈເກັບກຳຕົວຢ່າງຢາເສບຕິດຢູ່ສູນວິໄຈຢາເສບຕິດແຂວງອຸດົມໄຊ, ຈຳປາສັກ ແລະ ສູນວິໄຈຂອງຫຼວງພະບາງ, ແຂວງບໍ່ແກ້ວ ແລະ ສະຫວັນນະເຂດ ໄດ້ສ້າງສຳເລັດໃນປີ 2021 ຫາປີ 2025 ສາມາດວິໄຈຕົວຢ່າງຢາເສບຕິດໄດ້ 9,554 ຕົວຢ່າງ, ໄດ້ປະກອບບຸກຄະລາກອນໃຫ້ແກ່ສູນວິໄຈຢາເສບຕິດແຂວງອຸດົມໄຊ, ຈຳປາສັກ, ສະຫວັນນະເຂດ, ບໍ່ແກ້ວ ແລະ ຫຼວງພະບາງ ລວມ 18 ຄົນ. ຫ້າ ການຄຸ້ມຄອງການນຳເຂົ້າ, ສົ່ງອອກ, ນຳຜ່ານ, ເກັບຮັກສາ ແລະ ການທຳລາຍສານເຄມີຕົ້ນ ໄດ້ຈັດກອງປະຊຸມປຶກສາຫາລືກ່ຽວກັບອົງການສະຫະປະຊາຊາດປະຈຳພາກພື້ນອາຊີຕາເວັນອອກສຽງໃຕ້ ແລະ ປາຊີຟິກ ກ່ຽວກັບລະບຽບການຄຸ້ມຄອງສານເຄມີຕົ້ນໜຶ່ງຄັ້ງ, ກອງປະຊຸມປຶກສາຫາລືຮ່ວມກັບພາກສ່ວນກ່ຽວຂ້ອງ ກ່ຽວກັບການຄຸ້ມເຄມີ, ການຄວບຄຸມຢາສູບໄຟຟ້າ ຈຳນວນເຈັດຄັ້ງ, ໄດ້ທົດລອງທຳລາຍສານເຄມີຕົ້ນ ໂປປຣີໂນຕິວຄລໍຣາຍ ຈຳນວນ 308 ຖັງ, ສານເຄມີເທອິວອາເຊຕັດ ຈຳນວນ 167 ຖັງ. ເຈົ້າໜ້າທີ່ໄດ້ຍຶດຢູ່ແຂວງບໍ່ແກ້ວໃນໄລຍະແຕ່ປີ 2021 ຫາປີ 2025 ແລະ ສາມາດຍຶດສານເຄມີທັງໝົດໄດ້ 260 ກວ່າໂຕນໃນປັດຈຸບັນ ຢູ່ໃນຂັ້ນຕອນກະກຽມການທຳລາຍຖິ້ມ. ແຕ່ວ່າການທຳລາຍນີ້ກໍແມ່ນໄດ້ໃຊ້ເງິນຄືເກົ່າເນາະ, ເປັນຈຳນວນເງິນທີ່ແພງເນາະ. ຫົກ ການຊ່ວຍເຫຼືອຈາກຕ່າງປະເທດ ໄດ້ນຳໃຊ້ຢາກາດອກບົວທີ່ໄດ້ຮັບການຊ່ວຍເຫຼືອລ້າຈາກຫວຽດນາມ ຈຳນວນ 1,000 ຊຸດ ເຂົ້າປິ່ນປົວຜູ້ຕິດຢາເສບຕິດຢູ່ສູນປິ່ນປົວ ແລະ ຟື້ນຟູສຸຂະພາບ ຈຳນວນ 13 ແຫ່ງທົ່ວປະເທດ ໂດຍການຮ່ວມມືກັບກົມປິ່ນປົວກະຊວງສາທາລະນະສຸກ. ປັດຈຸບັນຍັງລໍຖ້າກົມປິ່ນປົວສະຫຼຸບຜົນປະເມີນການນຳໃຊ້ຢາດັ່ງກ່າວວ່າຈະມີຜົນຄືແນວໃດ ແລະ ໄດ້ວາງແຜນການນຳໃຊ້ຢາເມຕາໂດນຂອງຫວຽດນາມ ແລະ ໄດ້ທົດລອງຢາດັ່ງກ່າວໃນການປິ່ນປົວຜູ້ຕິດຝິ່ນ ແລະ ເຮໂຣອິນ ໂດຍມີແຜນການທົດລອງຢູ່ສອງເມືອງຂອງແຂວງຫົວພັນ, ເມືອງວຽງໄຊ ແລະ ເມືອງຫົວເມືອງ. ໄດ້ປະກອບພາຫະນະ ແລະ ອຸປະກອນ ເຄື່ອງອຸປະກອນຮັບໃຊ້ໃຫ້ແກ່ວຽກງານແກ້ໄຂບັນຫາຢາເສບຕິດທີ່ໄດ້ຮັບການຊ່ວຍເຫຼືອຈາກປະເທດເພື່ອນມິດຍຸດທະສາດ, ອົງການຈັດຕັ້ງສາກົນ, ລວມມີລົດໃຫຍ່ 13 ຄັນ, ລົດຈັກສີ່ຄັນ, ຊຸດກວດການ້ຳປັດສະວະຫາຢາເສບຕິດ 30,000 ຊຸດ. ຫ້າ ປັບປຸງຂີດຄວາມສາມາດໃນການເຄື່ອນໄຫວເຮັດໜ້າທີ່ຂອງລະບົບການເມືອງແຕ່ລະຂັ້ນ ເພື່ອຊີ້ນຳນຳພາການແກ້ໄຂບັນຫາຢາເສບຕິດທີ່ເກີດຂຶ້ນຢູ່ໃນຂອບເຂດຄວາມຮັບຜິດຊອບຂອງຕົນ. ຄະນະພັກ, ຄະນະນຳຂັ້ນກະຊວງ, ຂະແໜງການທີ່ກ່ຽວຂ້ອງ, ອົງການປົກຄອງທ້ອງຖິ່ນແຕ່ລະຂັ້ນ ໄດ້ສ້າງແຜນການເຄື່ອນໄຫວຂອງຕົນ ເພື່ອປະຕິບັດວາລະແຫ່ງຊາດໃຫ້ສຳເລັດຕາມຈຸດປະສົງ ແລະ ຄາດໝາຍ ແລະ ກຳນົດເວລາທີ່ວາງໄວ້. ໃນນັ້ນ, ຄະນະພັກ, ອົງການປົກຄອງນະຄອນຫຼວງ ແລະ ແຂວງໃນທົ່ວປະເທດ ໄດ້ຊີ້ນຳຈັດຕັ້ງຂະບວນການແຂ່ງຂັນສ້າງໂຮງຮຽນປອດຢາເສບຕິດ, ບ້ານປ້ອງກັນຄວາມສະຫງົບດີ, ບ້ານປອດຢາເສບຕິດ, ບ້ານປອດຄະດີ. ປັດຈຸບັນບ້ານປອດຢາເສບຕິດ 3,222 ບ້ານ, ບ້ານປອດຄະດີ 2,899 ບ້ານ, ສ້າງໂຮງຮຽນ ແລະ ສະຖາບັນການສຶກສາຢາເສບຕິດ ປອດຢາເສບຕິດ 5,917 ໂຮງຮຽນ, ສ້າງສະຖານທີ່ປອດຢາເສບຕິດ 38 ກົມກອງ ແລະ ຂະແໜງການ, ສ້າງບ້ານຄູ່ຂະໜານສີຂາວປອດຢາເສບຕິດກັບປະເທດໃກ້ຄຽງມີຢູ່ 20 ບ້ານ ຄືປະເທດໄທ 17 ບ້ານ, ປະເທດກຳປູເຈຍມີຢູ່ສາມບ້ານ. ໄດ້ສ້າງຈຸດສະກັດກັ້ນ ແລະ ກວດກາຢາເສບຕິດຢູ່ສີ່ແຂວງ ຄືແຂວງບໍ່ແກ້ວ, ຫຼວງນ້ຳທາ, ອຸດົມໄຊ, ບໍລິຄຳໄຊ, ລວມທັງໝົດຫົກຈຸດ ແລະ ກຳລັງສ້າງອີກຈຸດສະກັດກັ້ນທາງບົກ ແລະ ທາງນ້ຳຂຶ້ນອີກຢູ່ສອງແຂວງ ຄືແຂວງບໍ່ແກ້ວ ແລະ ແຂວງໄຊຍະບູລີ ບ່ອນລະຈຸດ, ລວມມີສອງຈຸດ. ຫົກ ເພີ່ມທະວີການຮ່ວມມືກັບສາກົນ. ໄດ້ສຸມໃສ່ຮ່ວມມືກວດກາ, ຄຸ້ມຄອງ, ສະກັດກັ້ນ, ຕ້ານ ແລະ ແກ້ໄຂປາກົດການຢາເສບຕິດ ຮ່ວມກັບບັນດາປະເທດເພື່ອນມິດຍຸດທະສາດ, ບັນດາປະເທດໃກ້ຄຽງ, ບັນດາປະເທດພາກພື້ນສາກົນ, ລວມທັງບັນດາອົງການຈັດຕັ້ງສາກົນທີ່ກ່ຽວຂ້ອງ, ໂດຍການເຂົ້າຮ່ວມກອງປະຊຸມສຳມະນາ, ຝຶກອົບຮົມ, ທັດສະນະສຶກສາ ແລະ ອື່ນໆ ຢູ່ພາຍໃນ ແລະ ຕ່າງປະເທດ, ລວມທັງໝົດ 80 ຄັ້ງ. ມີ 525 ຄົນ ໄດ້ເຂົ້າຮ່ວມກອງປະຊຸມທີ່ສຳຄັນລະດັບຕ່າງໆ ຕາມການເຊື້ອເຊີນ ແລະ ໄດ້ເຂົ້າຮ່ວມກັບບັນດາປະເທດໃກ້ຄຽງລາດຕະເວນຮ່ວມຕາມລຳແມ່ນ້ຳຂອງ, ໄດ້ມີສູນປະສານງານແມ່ນ້ຳຂອງແມ່ນ້ຳລ້ານຊ້າງ, ສູນປະສານງານແມ່ນ້ຳຂອງປອດໄພໜຶ່ງແຫ່ງ, ມີຫ້ອງການປະສານງານຊາຍແດນ BLO ທີ່ໄດ້ຮັບການຊ່ວຍເຫຼືອຈາກອົງການສະຫະປະຊາຊາດຈຳນວນ 22 ແຫ່ງ ເພື່ອເປັນບ່ອນປະສານງານແລກປ່ຽນຂໍ້ມູນຂ່າວສານ, ບົດຮຽນໃນການຮ່ວມມືໃນການຄວບຄຸມ, ສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດຮ່ວມກັນ. ໄດ້ເປັນເຈົ້າພາບຈັດກອງປະຊຸມລັດຖະມົນຕີອາຊຽນ, ກອງປະຊຸມຫົວໜ້າຕຳຫຼວດອາຊຽນ, ກອງປະຊຸມສອງຝ່າຍລາວຫວຽດນາມ, ສອງຝ່າຍລາວຈີນ, ສອງຝ່າຍລາວໄທ, ລະດັບລັດຖະມົນຕີຫ້າຄັ້ງ, ເຂົ້າຮ່ວມກອງປະຊຸມລັດຖະມົນຕີບັນດາປະເທດທີ່ລົງນາມໃນບົດບັນທຶກເຂົ້າໃຈດ້ວຍການຮ່ວມມືໃນການຄວບຄຸມຢາເສບຕິດໃນອະນຸພາກພື້ນແມ່ນ້ຳຂອງ ຫົກປະເທດ ໃນປີ 1993 ຄັ້ງທີ 14 ທີ່ປະເທດຈີນ, ກອງປະຊຸມສອງຝ່າຍລາວຈີນ ລະດັບເຈົ້າໜ້າທີ່ອາວຸໂສດ້ວຍການເຂົ້າຮ່ວມມືຄວບຄຸມຢາເສບຕິດ ຄັ້ງທີ 18 ທີ່ ສປ ຈີນ, ກອງປະຊຸມສະໄໝທີ 66 ຂອງຄະນະກຳມະການຄວບຄຸມຢາເສບຕິດສາກົນທີ່ປະເທດອົດຕະວິຊ, ກອງປະຊຸມເຈົ້າໜ້າທີ່ອາວຸໂສອາຊຽນວ່າດ້ວຍບັນຫາຢາເສບຕິດຄັ້ງທີ 43 ທີ່ປະເທດມາເລເຊຍ ແລະ ເຂົ້າຮ່ວມກອງປະຊຸມອື່ນໆອີກຈຳນວນຫຼາຍຄັ້ງ.